ອັນດາວລົດໄຖນະບໍ່? ແມ່ນ. 50 ລ້ານ. ມີທາງເຮັດທາງຫາໄດ້ດາວ ເຮົາກໍຈຶ່ງຊິໄດ້ຈົບນີ້. ອໍ ເປັນໃດນ້ອງຕຸກ? ພໍ່ຄືບໍ່ມາມື້ນີ້? ພໍ່ຈ່ອຍນະໂທຫາແລ້ວບໍ່ຄືນນີ້ ວ່າຊິໂທນະ? ຍັງ. ບໍ່ໃຫ້ເຫິງຍືດຍາວຢູ່ຫັ້ນແທ້ນ້ອງຕຸກນະ. ບໍ່ໄດ້ໄຫ້ເລີຍບໍ່ຄືນນີ້? ຮະ? ໄຫ້ ໄຫ້ອີກລະ? ນີ້ໄປຟັງເບິ່ງເຮົາຄືນນີ້. ຟັງແລ້ວ ນັ່ງຢູ່ລຸ່ມນີ້ເນາະ ຄົນນອນເດິກ. ໄປຈອບຟັງລະໄຫ້ເງີຍຢູ່. ໂອ້ ກໍເຮັດວຽກຕາມປົກກະຕິ. ເຈົ້າຄືບໍ່ມາຫາຂ້ອຍວະ? ຢອກໆໆ. ເຈົ້ານະໄປຟັງເຂົາເລີຍໆນີ້ນະ. ຢອກ. ຈອບຟັງເຈົ້າບໍ່ຕຸກ? ແມ່ນ. ເຈົ້າກໍຢ່າໄຫ້ດັງເລີຍ. ກໍບໍ່ໄດ້ໄຫ້ດັງເລີຍ. ລາວໄດ້ຍິນເດ້. ນີ້ ລາວນັ່ງຢູ່ກາງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນບາດນີ້ກະແດດຮ້ອນແລ້ວ ຕອນທ່ຽງໆ ແລ້ວພີ່ນ້ອງເອີຍ. ປາດໂທ້ ທາງຢູທູບກໍເລີ່ມມາຫຼາຍຄົນແລ້ວ. ໂອ້ ສຽງຫຍັງຍາດໆ ຢູ່ທາງນັ້ນ. ໄປພີ່ນ້ອງເອີຍ ເຂົ້າມາສຳພາດນ້ອງຕຸກກ່ອນ. ຈະຊື້ເອົາ. ໂອ້ ສະບາຍດີ. ສະບາຍດີ. 2000 ບາດນີ້ ເອົາໄປໂລດ. ເປັນຫຍັງ 2000 ບາດ? 2000 ບາດ. ເອົາ ຖາມລີ ໄດ້ມາແຕ່ໃສທໍ່ນີ້ຮະ? ຊື້ຕັ້ງແຕ່ເຮັດງານຢູ່. ໂອ້ ໃສ່ລົດຍີ່ຫໍ້ໃດຈັ່ງຖືກນະ? ອາທີ ແຊດທີ ອາຕີ ຖືກເບິດນະ. ຮັບປະກັນ 5 ປີ ບໍ່ໄດ້ຊື້ ເອົາໄປ. ເທົ່າໃດອັນນີ້ຮະ? 2000. ຊື້ຢູ່ໄທບໍ່ ຫຼືຢູ່ລາວເຮົານີ້? ໃສ່ລົດເວັບ 100 ທຳມະດາ ເວັບໄອ 125 ບໍ່ໄດ້ ບໍ່ໄດ້ບໍ່? ຮະ? ຮະ? ບໍ່ໄດ້ບໍ່ ເວັບ 100 ທຳມະດາ? ມັນກໍຕ້ອງໃສ່ທໍ່ຈີບກ່ອນ ຈຶ່ງເອົາທັງທີ່ສູບໃສ່ ມັນຊິປິ່ນຂຶ້ນເທິງຟ້າ. ໂອ້ ໄປຊິໃສ່ລົດຈັກວ່າ. ໂອ້ ອັນນີ້ທໍ່ລົດໄຖເນາະນະ. ແມ່ນແລ້ວ. ອໍ ໄດ້ໃສ່ເທື່ອດຽວແລ້ວກໍເກັບໄວ້ນີ້ ມັນດົນແລ້ວນີ້ ເບິ່ງ ແຕ່ວ່າຍັງງານຍັງລະອຽດຢູ່ ເອົາໄປເສີມຫຼໍ່ມາໃໝ່ເດ້. ສະແດງວ່າຈົ່ມຢາກໄດ້ລົດໄຖ ລົດໄຖມັນເພິ່ນມີທໍ່ລົດໄຖໄວ້ແລ້ວນີ້. ເອົາຜ້າໄວ້ແດ່ ໃສ່ຢູ່ບ້ານເດ້ ລົດຢູ່. ໂອ້ ລົດໄຖມັນດັງຄັກແລ້ວ ຕັດ ຕັດ ອັນທໍ່ລົດນະ ໃສ່ໄຖນາແຮງບໍ່ຢາກເຊົາພຸ້ນແຫຼະ. ເບິດຄືນ ອັນລົດໃສ່ທໍ່ນີ້ນະ ຢູ່ບ້ານແລ້ວມື້ດຽວ ມື້ດຽວຕ້ອງໄດ້ກະ ຄັນໄດ້ທໍ່ນີ້ໄດ໋. ໂອ້ຍ ອ້າວ ນ້ອງຕຸກເຮັດຫຍັງອັນນີ້? ເອົ້າ ໄດ້ໜໍ່ໄມ້ມາແຕ່ໃສນີ້? ຊື້ເອົາ ຊື້ເອົາ. 20000. 20000. ເບິດ 50 ເອົາໄປຫວ່າງໜຶ່ງນີ້ ເບິດ 50. ເບິດກະຢ່າແລ້ວ ບໍ່ໄດ້ຂອງມາຕ້ອນໄປເນາະ ເນາະ ບໍ່ບອນເນາະ. ເດ້ ອັນນັ້ນເດ້ ບໍ່ໃຊ່ເລີຍ ແໜມມາເດ້. ຈັກອີ່ຫຍັງເພິ່ນນະ ໄດ້ທໍ່ລົດໄຖເນາະ ຫຼືວ່າທໍ່ລົດຈັກຊີ້ລະ. ຊື້ຕັ້ງແຕ່ເຂົາເປັນໄວລຸ້ນພຸ້ນນະ ເປັນມີລູກນ້ອຍ. ຈົ່ມຢາກໄດ້ລົດໄຖ ເພິ່ນຢາກມາໃສ່ທໍ່ນີ້. ເຈົ້າບໍ່ເຫັນບໍ່ ເຂົາເຮັດມີແຕ່ຄັນງາມໆ ງົບ 10000 ນີ້ພໍດີພໍ ຖ້າແຕ່ເກົ່າ. ແຕ່ງລົດໄດ໋ 10 ປາຍລ້ານໜຶ່ງລົດກະຢູ່ແຖວລົດມືສອງຄັບ ແຕ່ສະພາບມືໜຶ່ງ. ເຫັນດອກເຂົານຳໄປນຳມາ ເຂົາກໍຊິຖາມຄືກັນໄດ໋ ຄັນເຮົາໄປຊື້ລົດ ເອົາແບບເດີມບໍ່ ເຂົາກໍຖາມ ຫຼືວ່າຊິເອົາແບບແຕ່ງ. ສ່ວນຫຼາຍນີ້ຂຽນ ຄົນໃນເຊໂນນີ້ ເຂົາລົງຮ້ານດັງໆ ໃນທາງຕະຫຼາດນະ. ບໍ່ໄດ້ກໍໃສ່ແຕ່ທໍ່ແຕ່ງ ໂກ້ງກະສ້າງຂອງແທ້. ເຫັນລະພາບອ້າຍແມ່ນບໍ່? ຄັນຄືຢູ່ບ້ານພໍ່ດາວ ອັນດາວລົດໄຖນະບໍ່? ແມ່ນ. 50 ລ້ານ. ມີທາງເຮັດທາງຫາໄດ້ດາວ ເຮົາກໍຈຶ່ງຊິໄດ້ຈຸດນີ້. ອໍ ເປັນໃດນ້ອງຕຸກ? ພໍ່ຄືບໍ່ມາມື້ນີ້? ພໍ່ຈ່ອຍນະໂທຫາແລ້ວບໍ່ຄືນນີ້ ວ່າຊິໂທນະ? ຍັງ. ປ່ອຍເຫິງຍືດຍາວຢູ່ຫັ້ນແທ້ນ້ອງຕຸກນະ. ບໍ່ໄດ້ໄຫ້ເລີຍບໍ່ຄືນນີ້? ຮະ? ໄຫ້ ໄຫ້ອີກລະ? ນີ້ໄປຟັງເບິ່ງເຮົາຄືນນີ້ ຟັງແລ້ວ ນັ່ງຢູ່ລຸ່ມນີ້ເນາະ ຄົນນອນເດິກ. ໄປຈອບຟັງລະໄຫ້ເງີຍຢູ່. ໂອ້ ກໍເຮັດວຽກຕາມປົກກະຕິ. ເຈົ້າຄືບໍ່ມາຫາຂ້ອຍວະ? ຢອກໆໆ ເຈົ້ານະໄປຟັງເຂົາເລີຍໆນີ້ນະ. ຢອກ. ຈອບຟັງເຈົ້າບໍ່ຕຸກ? ແມ່ນ. ເຈົ້າກໍຢ່າໄຫ້ດັງເລີຍ. ກໍບໍ່ໄດ້ໄຫ້ດັງເລີຍ. ລາວໄດ້ຍິນເດ້. ນີ້ ລາວນັ່ງຢູ່ກາງ. ເປັນໃດຄືໄຫ້ຢູ່ຫັ້ນແທ້? ມັນຂຶ້ນຮ້ອນແຮງອົດບໍ່ໄດ້ບໍ່? ຄືບ່າວມາກໍດຽວກໍຢາກເມືອແລ້ວ. ອ້າວ ຂ້ອຍພັດບໍ່ໄດ້ອັນນັ້ນ ຂ້ອຍຂຶ້ນຮອດຂ້ອຍໄປແລ້ວເດ້ ຂ້ອຍ ເມຍຂ້ອຍ. ແນ່ ຜົມລັບຄວາມຈິງ. ເອົາໃສ່ນຳນີ້ກະ ເອົາໃສ່ເຮັດຫຍັງນະ? ມັນຈືດໄວ. ໃຜພາເຈົ້າເວົ້າ? ເອົາກາບໜໍ່ໄມ້ໃສ່ນຳ. ຄັນຢາກໃຫ້ຈືດໄວນະ ຕົ້ມບ່ວງໃສ່ນຳ. ຍາຍ ເອົາບ່ວງມາ. ບໍ່ ໃສ່ໃບໜໍ່ໄມ້ກໍໄດ້ ຫຼືວ່າໃບບັກຂຽບ. ຕົ້ມບ່ວງໃສ່ຈັກສາມກ້ານ ນ້ຳດຽວຈືດປັບ. ມັນຊິເລັ່ງຄວາມຮ້ອນຕ່າງກັນ. ບ່ວງບໍ່ເປື່ອຍບໍ່ວະ? ບໍ່ເປື່ອຍໄດ໋ແນວມັນ. ເປັນເຫຼັກບ່ວງເຂົາເຈົ້າກໍສັ່ງວ່າ ນັບເລີຍ ມີຈັກກ້ານເອົາໃສ່ມັນເບິດນະ ມັນເກັບໄວ້. ເຂົາເຈົ້າເປັນເຂົາເພນຄູ່ມື້ຄູ່ມື້. ສອງອັນເດີ. ເຫັນລະພາບອ້າຍແລ້ວແມ່ນບໍ່? ແລ້ວມື້ນີ້ນະຊະ ກິນອີ່ມລະ? ຮະ? ເອົາຄືຕຳໝາກແຕງ. ຕຳໝາກແຕງ. ອອກໄປນອກກິນນີ້ໄດ້ໜໍ່ໄມ້ມາຕົ້ມ. ຈັກໂມງກາງຄືນເຈົ້າຈັ່ງໄຫ້ນະ? ທ່ຽງຄືນບໍ່? ຈັກໂມງ ຄາວດຽວເຮົາກໍຂຶ້ນໄປນອນ ໄປນອນ ໄປນອນ. ຂ້ອຍເມືອຄືນນີ້ເຈົ້າກໍໄປນອນໄຫ້. ໂອ້ຍ ຕຸກເອີຍ. ໄປເອົາກະ ໄປເອົາບ່ວງກໍລືມ ດຽວກ່ອນເດີ. ຊື້ລົດໄຖມາແຕ່ງວ່າຕິ ແລ້ວເລັ່ງຂັບຈ້ຳເນາະ ວ່ານະ ຕາມທາງດຳ ຕັດໆໆໆ. ຫາຮັບຈ້າງໄຖນາຢູ່ບ້ານຫັ້ນລະ 2-3 ລ້ານ ພໍເຮັດ. ກິນຢູ່ນຳເຂົາເປັນຫຍັງ ຊຸດເຂົາລົດລະ. ເລື່ອງໄຖນານີ້ ໂອ້ຍ ຄັກ ມ່ວນ ມ່ວນບໍ່ໄຖນານະ? ຮັບຈ້າງໄດ໋ ຄັນນາຕົວເອງຢາກອືດໂລດ ໄຖທັງດຳນີ້ຢາກບືດແລ້ວນະ ຄັນວ່າເລື່ອງເງິນນີ້ ວ່າດອກ. ປີນັ້ນໄຖກັບອີ່ພໍ່ສາຍພານຂາດ ເຂົາຊື້ມາໃຫ້ແລ້ວ ກິນໄປແຕ່ດຳ ດຳກໍ 300,000 200,000 ມັນກໍບໍ່ດຳແລ້ວເນາະ. ກິນຢູ່ນຳເຂົາ ລົດຄັນດຽວຢູ່ເຮືອນ ຄັນດຽວກັບໜ່ວຍຫັນໃສ່ໜ່ວຍຫັນອອກ. ຫັນທໍ່ລົດນີ້ນະ ເຄີຍໃຊ້ບໍ່? ໃຊ້ເທື່ອດຽວ ເອົາອອກແລ້ວກໍບໍ່ໄດ້ໃຊ້ເລີຍ ກໍເອົາມາພີ້ແຫຼະ. ດັງຄັກຢູ່ບໍ່? ໄປລອງເບິ່ງບໍ່? ມາຊິຢືມມືລອງນີ້. ວ້າຍ ກໍມ່ວນນຳກັນແລ້ວ. ຊິໃສ່ ບໍ່ໃຊ່ອະ ອາທີນະ. ບໍ່ລະຍັງມັກ. ອາທີນີ້ຢ້ານດັງຄົນລະແບບເນາະ. ມັນກໍຄືກັນເບິດຫັ້ນແຫຼະ. ບໍ່ແລ້ວ ແຮງແໜ້ນ ແໜ້ນກວ່າອັນ ນີ້ຂ້ອຍຫິ້ວເຂົ້າເຕັມຖັງໃຫຍ່. ເຮົາເຫັນເຈົ້າເມື່ອຍຫິ້ວແຕ່ລະມື້ ກໍເລີຍບອກວ່າຫິ້ວເດ້ ເຮົາເລີຍວ່າເອື້ອຍລະມັກມາເຂົ້າອະ. ຂອງເຈົ້າອາທີບໍ່? ອີທີກໍມີ. ປັນກັນຄົນລະຄັນ. ລົດ ບໍ່ແມ່ນລົດຂ້ອຍ ລົດລຸງວຽງ ຊ່າງວຽງ. ໃຜກໍລຸງວຽງ ລຸງວຽງ. ຊ່າງ ວຽງ. ລູກບໍ່ເຄີຍເຫັນດອກເນາະ. ເຮີ້ຍ ມື້ຂຶ້ນເຮືອນລາວກໍມາເດ້. ເອີ ເອື້ອຍມີໂອຢູ່ບໍ່ເອື້ອຍ? ເຄີຍເຫັນບໍ່ຕຸ? ເອີຍ ມາຢູ່ຂຶ້ນເຮືອນ ຄືຊ່າງວຽງ. ລຸງເຈົ້າອ່ະ ອ້າຍໃຫຍ່ ອ້າຍກົກແລ້ວເນາະ. ເອົາວ່າໝໍຕຽດ. ແມ່ນ ຜູ້ຜິດເຈົ້າເລີຍບໍ? ອ້າຍກົກ ຂ້ອຍເປັນຜູ້ທີສີ່. ໝໍໂອລິຜູ້ທີຫ້າ. ບ່າວໂອລິຜູ້ທີຫົກ. ລູກຫຼາຍແທ້ວະ. ແລ້ວກໍບ່າວໂອລິມີນ້ອງອີກເດ້ ແມ່ນເນາະ. ມີນ້ອງຜູ້ໜຶ່ງ ແລ້ວມີອ້າຍຜູ້ໜຶ່ງ ບ່າວໂອລິນະ. ແຕ່ນ້ອງຈະໄດ້ນ້ອງວ່າຜູ້ວ່າລົດລົ້ມກຳລັງມາລາຍນະຕອນນັ້ນ. ນ້ອງບ່າວໂອລິ. ຜູ້ຜິດເຈົ້າເລີຍບໍ? ແມ່ນ. ເຮົາໄດ້ຍິນຂ່າວຢູ່ເດ້ຕອນນັ້ນ. ໄດ້ລົດກໍພໍດີໄປຫາຮັບງານໂລດແລ້ວ ບໍ່ໄດ້ຈ້າງ. ເບິ່ງສຳພາດໜຸ່ມບອຍກ່ອນຊະ. ເຮັດໃດກໍອັນ ຢາກໄດ້ລົດໄຖໄປໄຖນາຮັບຈ້າງ. ແມ່ນ. ຕຽມທໍ່ໄວ້ແລ້ວ. ຄັນທໍ່ປົກກະຕິມາກັບລົດນີ້ມັນໄຖບໍ່ມ່ວນບໍ? ບໍ່ລະ. ໂອ້ຍ. ຄັນໃຈກໍໄປພີຍັງບໍ່ຢ້ານ. ເອີ ຈະເຊື່ອບໍ່ ຊ່າງທໍ່ລົດໄຖນີ້ນະ ເຮົາບໍ່ເຄີຍເຫັນລົດເພິ່ນຈັກເທື່ອ. ຮະ? ຕັ້ງແຕ່ຢູ່ນຳກັນ ບໍ່ເຄີຍເຫັນລົດໄຖເພິ່ນຈັກເທື່ອ ຊ່າງທໍ່ນີ້. ເຮັດໄດ້ຫຍັງບໍ່ເຄີຍເຫັນລົດໄຖ? ອ້າວ ກໍເຮົາບໍ່ເຄີຍມາເຮືອນເນາະເຮີ້ຍ ມີກໍຢູ່ນຳກັນຢູ່ໂຮງງານນ້ຳ ຍັງບໍ່ເຄີຍມາເຮືອນ ຊ່າງທໍ່ລົດໄຖ. ໂອ້. ບໍ່ເຫັນເລີຍບໍ່ຂອງເຈົ້າເຮຍນະເອື້ອຍ? ໄປຈ້າງເໝົາເປັນທົ່ງນີ້ ຮັບເໝົາເລີຍ ໄຖຫຸດນະ. ແບບວ່າທົ່ງໜຶ່ງນີ້ປະມານຈັກລ້ານໜຶ່ງ ຫຼື 2 ລ້ານນີ້ ປະມູນແບບວ່າໄລ່ມື້ເທົ່ານັ້ນມື້ເທົ່ານີ້ມື້ນີ້ ໄປຮັບນ້ຳມັນເຂົາ ຮັບແບບນັ້ນເນາະ. ແມ່ນ. ເອີ ແບບວ່າມັກໄປແບບນີ້ເນາະ. ອວບຄັກ ແຊບ. ຂອງບາງຄົນເຂົາກໍຈ້າງມາບາດ ຮັບທັງໄຖຫຸດທັງໄຖດຳເລີຍ. ດຽວບໍ່ຮັບແລ້ວໄຖດຳເວາະ ເທື່ອໝູ່ໄຖອັນ ແບບວ່າທ່ຽວໄປໄຖມື້ລະໄຮ່ສອງໄຮ່ແບບນັ້ນກໍບໍ່ຄັກແລ້ວ. ແມ່ນ ເອີ ໝູ່ຈ້າງຄົນມາເນາະ ໄຖມື້ດຽວເລີຍນະ. ຈ້າງແລ້ວ ເຂົາຈ້າງຄົນດຳໄດ້. ໄຖດຳເລີຍຄືບໍ່ໄຖ ໄຮ່ໜຶ່ງນີ້ກໍບໍ່ ຍ່າງຈົນປວດຂາ. ມັນໃຫຍ່ ທັງໃຫຍ່ທັງຍາວ. ທັງຂາວທັງຫຼໍ່ບໍ່? ວ່າແລ້ວ ກາຍເປັນຮ້ອງເພງຊະງັ້ນ. ເອີ ຊ່ວງນີ້ຊ່ວງໄຖຫຸດ ເຂົາເຈົ້າຈ້າງໄປໄຖບໍ່ອຶດດອກ. ເໝົາທົ່ງໜຶ່ງ ສົມມຸດປະມານລ້ານໜຶ່ງ ຫຼືວ່າລ້ານຫ້າ ເຮົາກໍໄຖບໍ່ຮອດສອງມື້ດອກເນາະ. ບໍ່ຮອດດອກ. ປະມານມື້ດຽວສ່ວນຫຼາຍທົ່ງໜຶ່ງ. ບໍ່ ໄຖແຕ່ເຊົ້າ ເຮົາກໍເລີກ 11 12 ໂມງກາງຄືນ. ໂອ້ ໄຖກາງຄືນເລີຍ. ແມ່ນແລ້ວ. ວ່າດອກ ເປັນຄົນແບບອັນເດັກຊ່າງຕົວນີ້. ເວົ້າງ່າຍມັກກັບລົດນະ ບ່າວບອຍ. ອໍ ນ້ອງເພິ່ນຄືກັນໄດ້ກັບລົດ. ນ້ອງເພິ່ນກໍມີອີກບໍ່ດຽວນີ້? ມີຜູ້ຫຼ້າ ມີຜູ້ຫຼ້າ ເອື້ອຍສອງ ອ້າຍໜຶ່ງ ນ້ອງໜຶ່ງ. ນ້ອງຕຸກນີ້ແຫຼະ ຄ່ຳມາແລ້ວຂຶ້ນນອນລີໄຫ້ໂລດ. ເນາະ. ໄຫ້ດັງບໍ່ນ້ອງບອຍກາງຄືນ? ບໍ່ດັງໄດ້ ງຽບລົງ ແລ້ວກໍໄດ້ຍິນນຳ. ເອີ ເລີ່ມຄ່ອຍລົງ ຄ່ອຍລົງ. ຕື່ນ ຖ້າວ່າເຮົາບໍ່ແບບບໍ່ເວົ້າກັນພີ່ນ້ອງເລີຍເນາະເຮີ້ຍ. ຖ້າບໍ່ເວົ້າກັນໄດ້ຍິນສຽງຂຶ້ນອີກແລ້ວ ສະອື່ນແລ້ວ. ເອີ ເຈົ້າບໍ່ອີ່ຕົນລາວບໍ່ນ້ອງແຕ່? ອ້າວ ນ້ອງໄຫ້ນະ. ຄວາມລັກມັນກິນໄມ່ໄດ້. ບ່າວວີ ເພິ່ນອີ່ມນີ້ຄືເຂົ້ານີ້ ກິນໄດ້ຫຼາຍໂລດ ເຂົ້ານີ້ ເຫັນບໍ່ລະ? ສ່ວນລາວເດ້ ຂ້ອຍລາວໄຫ້ກາງຄືນ ອືນໆ ໄຫ້ກາງຄືນ ຕື່ນມາຈົນຈ່ອຍ. ໃຜ? ເຈົ້າແຫຼະ. ໃຫ້ກິນຮອດຜົວ ກິນເຂົ້າເບິດມື້ລະເຄື່ອງຕິດ ແຕ່ຢາກຫົວ. ວ່າເຮົາບໍ່ໄດ້ກິນໄດ້ຫຍັງນະ ໃຫ້ໂອຍໄດ້ກິນນະ. ມັນໜຶ້ງເຂົ້າ ມັນໜຶ້ງເຂົ້າຕອນເຊົ້ານີ້. ສະອອນໄມ້ໜ່ວຍໃຫຍ່ເນາະ. ໄມ້ອັນໃດ? ໄມ້ເຮືອນນະ. ເອົາໄປເລື່ອຍເອົາເອງເນາະ. ແລ້ວຈ້າງເອົາໄປຊື້ແລ້ວເຮັດເຮືອນຢູ່ບ້ານກະບໍ່ມີແລ້ວຄົນໄປຊື້. ຄືແບບວ່າ ຂ້ອຍຊິເຮັດເຮືອນ ຂ້ອຍໄປບອກນ້າບ່າວຂ້ອຍໂລດ ຂຶ້ນນຳກັນ ເອົາລົງມາ ພໍ. ບໍ່ມີຄຳວ່າບໍ່ງາມລະເຮືອນ ນ້າບ່າວກໍເປັນຊ່າງ. ເຮັດເປັນອີກ. ເປັນເບິດ ສານອີ່ຫຍັງກະແປງລົດແປງເຮືອເບິດ ຢູ່ໃນຫັ້ນແຫຼະ ຢູ່ໃນບ້ານນະ ມາຜູ້ດຽວ. ເຮົາໄປຕັ້ງຮ້ານຊື່. ສ້ອມລົດກໍເປັນ ຜົວນ້ອງແຕ່ເດ້. ຮະ? ຜົວນ້ອງແຕ່ນີ້ສ້ອມລົດເປັນບໍ່? ຝຶກຫັດຊື່ໆ ຂ້ອຍ ແຕ່ມັນເປັນຄົນ ໄປຊ່ອຍຈັບຫັ້ນຈັບນີ້ຊັ້ນ. ໂອ້ ໄປເບິ່ງມັນເບິ່ງ ມັນມີຄວາມຮູ້ໄປແດ່. ກິນໄດ້ໄໝ? ເປັນແລ້ວ ຄັນວ່າອັນເລີ່ມ ເອົ້າ ໃຜເຮັດລົ້ມບາດນີ້ ນ້ອງຕຸກບໍ່ນີ້? ບ້າງນັ່ງພີ້ ຫຼັກສອງເດີມື້ນີ້ເດີ. ແລ້ວເລກຫຍັງລະຫຼັກສອງນະ? ໄດ້ກົບແລ້ວ 24 64. ທັນບໍ່? ຂ້ອຍຊິບາຍເອົາຈົນທຸກໄປເລີຍນີ້. ເວົ້າຫຍອກ ໃຜຊິຊື້ຫຼາຍ ຊື້ປ່ອງລະ 4-5 ພັນ ພໍໄດ້ຟັງ. ເລກນີ້ 67 ບໍ່? 31 ລົດນີ້ ລົດລາວນີ້. ລົດໄຖນະ ຄັນວ່າແປໃສ່ກ້ວຍກໍດີ ໄຖກໍກ້ວຍຫັ້ນເດ. ໄຖນາເນາະ. ແມ່ນ. ມັນຜັນໃຫ້ແປ ອັນນີ້ ຄືນນີ້ເດ້ ຜັນແນວໃດກໍຄືນນີ້. ຜັນ ລົດເພິ່ນນີ້ໄປຈອດຢູ່ໃນໜ້າເຮືອນຢູ່ບ້ານ. ລົດບ່າວລາວນີ້. ແມ່ນ ເພິ່ນກໍໄປນຳກັນກັບເມຍ ເພິ່ນກໍຢືນຖ່າຍຄລິບຢູ່. ແລ້ວວ່າ ມາອີ່ຫຍັງ ບັດກັບມານີ້ເພິ່ນວ່າໄດ້ລົດຈັກ ເພິ່ນຊື້ລົດຈັກມາໃຫ້ ຜູ້ໃຫຍ່ໃຈດີນະ ຄັນສີແດງ. ຊື້ລົດຈັກ ກຳລັງຊິຜູກແຂນເອົາ. ຕື່ນກ່ອນບໍ? ຕື່ນກ່ອນ. ຄັນສີແດງນີ້ມີລົດ ສະດຸ້ງຕື່ນຂຶ້ນມາໂລດ. ລົດຂ້ອຍກັບລົດບ່າວອັນແອນ ຄັນສີແດງ ໃນນີ້. ອີ່ຫຍັງຄົບ ໜັງສື ໜັງສືປ້າຍ ແຕ່ບໍ່ໄດ້ຍ່າງໄປເບິ່ງ ຢືນທຽບຂ້າງແນມເບິ່ງຊື່ໆ. ໃຫ້ເຮົາເບິ່ງ. ໂອ້ ແປບໍ່ໄດ້ທັງມວນເດ້ ກະດໍໄດ້. ເຈີຈັກເທື່ອໜຶ່ງ ຫາໄດ້ຈັກ 10 ລ້ານ. ບໍ່ໄດ້ ໄຖເລີຍ. ເອີ ຢາກໄດ້ລົດໄຖແຮງເລີຍ. ເຮົາຖືກ 1,000 ຍັງດີໃຈເລີຍ ເພິ່ນໄດ້ 10 ລ້ານ. ບໍ່ໄດ້ ຖືກ 20 ໂຕ 20 ພັນກໍໄດ້ລະ 10 ລ້ານ. ເອີ ສີ່ໂຕໄດ້ ສາມສີ່ໂຕ ຫ້ວຍ ມັນກໍ 50 ພຸ້ນແລ້ວ. ມີວາສະໜາຈັບຢູ່ໜ້ອຍ ປີນີ້ບໍ່ມີ ໄດ້ແຕ່ຈັບຫັ້ນແຫຼະເນາະ ບໍ່ວ່າໄດ້ຈັບຫຼາຍ 150,000 ພຸ້ນ. ຫືມ ຂອງຫັ້ນເດ້ ຜູ້ໃດກໍຖາມ ຜູ້ໃດເຄີຍແຊັດຖາມນຳໝູ່ເຈົ້າບໍ່? ຢາກເວົ້າ ອໍ ໂຕ ລ້ຽງຄົນນີ້ຕິ. ເຂົາເວົ້າໄດ 10 ກໍເຮົາເອົາລົງຫັ້ນເດ້. ເອີ. ຍັງໄມ່ທັນໄດ້ລົງມືເລີຍ ຈະຮູ້ໄດ້ໄມ່ສຳເລັດ ແຍ່ງຄົນແນ່ວະ. ໂຕນີ້ມັນໃຫຍ່ແລ້ວມັນຫັນໝານ້ອຍ ໂຕນ້ອຍມັນຍັງນ້ອຍ ມັນອັນນັ້ນ ມັນຍັງແລ່ນບໍ່ຫັນ. ນ້ອງຕຸກ ໂອ້ ໃນເກືອແລ້ວມານີ້ ເກືອໃຜ? ໝານ້ອຍແນວນີ້. ນ້ອງກະແຕເດ້ຊະ ເກືອແລ້ວ ໝານ້ອຍຫັ້ນແຫຼະ. ໃຫ້ມັນກິນນົມຕອນເຊົ້າ. ເອີ ຕອນເຊົ້າກິນນົມ ຕອນແລງກິນເຂົ້າ. ຮະ ມັນຕຸກຊິໃຫ້ເບິ່ງຫຼືບໍ່? ຮະ? ລ້ຽງຫຍັງລາວ? ກິນນ້ຳເຢັນ. ເອົາບໍ່ເຊືອກມາຊິແກ້ເຊືອກອູຢູ່ໃຫ້ແລ້ວໄປລ້ຽງມັນ. ເປັນຈັ່ງໃດກໍຈັ່ງລີໄຫ້ກາງຄືນນ້ອງຕຸກ? ໄຫ້ກາງເວັນຄົນຊິເຫັນ. ແມ່ນແລ້ວ ໄຫ້ກາງເວັນຢ້ານຄົນເຫັນນະ. ເອີ ຫຼາຍຄົນປານນີ້. ໂອ້ ໄຫ້ມື້ນັ້ນຄືເກີດດິນຊາຍ ຈົນວ່າໄດ້ເຫັນທົ່ວໂລກເນາະ. ເອີ ເຫັນທົ່ວໂລກເລີຍມື້ນັ້ນນະ. ໂລກ ໄປມ້າງຫົວຫຍັງບັດນີ້? ອ້າຍ ອ່ະ ດີໃຈນຳ ລູກກໍໄດ້ ຢ່າກິນຢາແລ້ວມື້ນີ້ ຍັງ ຄັນມັນດີແລ້ວນະ ດີມື້ໜຶ່ງແລ້ວພໍເດີ ເພາະວ່າຄຳເຕືອນນັ້ນບໍ່ໃຫ້ກິນເກີນອັນ 4 ວັນ ລຽນຕິດ ສາມມື້ຕິ ເອີ ບໍ່ໃຫ້ເກີນ 4 ວັນ ກໍຕ້ອງສາມມື້ ກິນແລ້ວພໍ ບໍ່ບອດບໍ່ລ້ຽງນ້ຳເຢັນເຮົາເລີຍ ເຊົ້າເນາະ ບໍ່ບອດ ຄືວ່າຊື້ມາແລ້ວນ້ຳແຂງກໍໄດ້ ຢາກນ້ຳເຢັນ ກໍໃສ່ນ້ຳແຂງແລ້ວກໍກົດໃສ່ກໍເຢັນປານໃດ ຮະ ຢາກກິນນ້ຳໂອອິຊິ ໂອ້ຍ ຢ່າພະທຸກເອີຍ ຮະ ປ້ານີ້ກໍເລີ່ມຈະລ້ຽງບໍ່ໄຫວແລ້ວ ມັນເປັນແນວໃດ? ມັນກິນເຍອະ ໂອ້ ຄືຈົນພຸງຈິກໆ ເຮີ້ຍ ແຕ່ລະມື້ ຮະ ໂອເຄ ໂອເຄເດີພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ກັບກ່ອນບາດນີ້ ມັນແດດແຮງແລ້ວ ໄປວຽກແລ້ວ ແມ່ນໆໆ ຊື້ແນວຝາກອີກເດີ ໄປຮອດເມືອງຄົງ ເອົາ ປີ້ງໄກ່ນ້ຳປົງ ປີ້ງໄກ່ນ້ຳປົງ ເຫຼົ້າຂາວເທົ່ານັ້ນແຫຼະເມືອງຄົງເນາະ ແມ່ນ ລຳວົງກັບສາລະວັນ ເຫຼົ້າຂາວ ບໍ່ຂາວນາໄຊ ປີ້ງໄກ່ນ້ຳປົງ ເຫຼົ້າຂາວຂອງເມືອງຄົງໄດ໋ ລຳວົງກັບສາລະວັນ ສາ ເພງນະຫັ້ນເນາະ ແມ່ນ ເພງລາວເຮົາ ລອງດູຈັກທ່ອນເອົາ ບໍ່ເປັນ ປີ້ງໄກ່ກັບປີ້ງໄກ່ນ້ຳປົງ ລຳວົງ ລຳວົງສາລະວັນ ວ່າໄດ ວ່າໄດຊະ ຝາກມາໃຊ້ຊື່ ເອົາ ເຮັດລອງນະ ຈັກໜ້ອຍມັນຊິດັງ ເອົາ ພີ່ນ້ອງ ຄລິບນີ້ກໍໄດ້ ຖ່າຍໄປເນາະ ແລ້ວຈັ່ງວ່າກັນຄລິບໜ້າຄລິບໃດ ບາດນີ້ເຮົາຊິໄປວຽກກ່ອນ ຟັງເບິ່ງມື້ອື່ນພຸ້ນລະ ບາດນີ້ຄືໄດ້ເຂົ້າມາເນາະ ມື້ນີ້ຄືຊິບໍ່ໄດ້ເຂົ້າມາດອກ ໄປວຽກແລ້ວຢ້ານຄ່ຳ ລົງເມືອແຕ່ມື້ນີ້ພີ້ບໍ? ໂອເຄ.